ສະບາຍດີ, ຕອນນີ້ເຮົາກະຂີ່ລົດເລາະໄປຊື້ຂອງກິນຢູ່ເນາະ, ໄປຊື້ອາຫານການກິນຢູ່ໃນເມືອງ ພີ່ນ້ອງເອີຍ. ມາວິງມໍໄຊເນາະ ໄປຊື້ອາຫານການກິນສຸກ ພີ່ນ້ອງ. ທັກທາຍກັນເຂົ້າມາເດີ ພີ່ນ້ອງເດີ. ສະບາຍດີທຸກຄົນ, ມາຣີວິວເລັກໆນ້ອຍໆເນາະ ແຄມເສັ້ນທາງອ້ອມແອ້ມເມືອງຕຸ້ມລານ ຫຼືວ່າອຳເພີຕຸ້ມລານ ພີ່ນ້ອງເອີຍ. ຕອນນີ້ເຮົາໄປຊື້ຂອງກິນຢູ່ ໄປຊື້ຂອງກິນສຸກ. ເຖິງແລ້ວ. ຕົວນີ້ເທົ່າໃດ? 30 ພັນບໍ່? ເອົາສອງຊະ. ຂອບໃຈຄືກັນ. ໂອ້ ອາຫານສົດໆ ສຸດຍອດເລີຍ. ດຽວຈະອ້ອມໆໄປເນາະ, ດຽວຈະຖ່າຍອ້ອມໃນຕົວເມືອງພີ່ນ້ອງ. ດຽວຈະຂີ່ລົດອ້ອມໆໄປເລື້ອຍໆເນາະ. ດຽວຈະອ້ອມເສັ້ນທາງໃຫ້ທຸກຄົນໄດ້ເບິ່ງກັນເດີ. ອໍ ອັນນັ້ນແມ່ນໂຮງຮຽນເດີ ຊິມີລົດມໍໄຊຫຼາຍໆ ເປັນໂຮງຮຽນເນາະ. ນີ້ໂຮງຮຽນ. ດຽວເຮົາຈະຖ່າຍຕາມທາງຮຽນວົນໄປເລີຍ. ດຽວຈະຖ່າຍອ້ອມໆ. ອ້ອມໆຕົວເມືອງ. ວ້າວ ຖ່າຍຮົ້ວ ຖ່າຍເຈາະຮົ້ວຕຳຕາຣາ. ດຽວເຮົາຈະຖ່າຍອ້ອມໆໄປເລີຍພີ່ນ້ອງເອີຍເນາະ. ຖ່າຍອ້ອມໆຕົວເມືອງ. ນີ້ຄືວັດພີ່ນ້ອງ ວັດທີ່ເຮົາກຳລັງສ້າງຮຽນ. ນີ້ວັດທີ່ກຳລັງສ້າງໂຮງຮຽນ ກຳແພງວັດນີ້. ນີ້ຄືໜ້າວັດເດີພີ່ນ້ອງເດີ ເອີ ບໍ່ແມ່ນໜ້າເນາະ ທາງ ຢູ່ທາງນັ້ນຈະເປັນບ່ອນຕັ້ງເສົາ ກຳລັງຕັ້ງເສົາຊິສ້າງໂຮງຮຽນເນາະ ສ້າງໂຮງຮຽນວັດ ຢູ່ໃນຕົວເມືອງຕຸ້ມລານນີ້ແຫຼະພີ່ນ້ອງ. ໃຫ້ທຸກຄົນໄດ້ເບິ່ງກັນ ອັນນີ້ຄືກຸຕິຫຼັງເກົ່າເນາະ ກຸຕິທີ່ຍັງໃຊ້ໃນປັດຈຸບັນແຫຼະ. ດຽວຈະຂີ່ອ້ອມໆໃນຕົວເມືອງໄປເລີຍ. ສຽງບັນລະຍາຍມັນຈະບໍ່ແຮງເດີພີ່ນ້ອງ. ເອົາ ຊິໄດ້ແລ່ນຕາມທາງຄືເກົ່າພີ່ນ້ອງ ຊິໄດ້ອ້ອມ ອ້ອມ ຊິບໍ່ຮອບເດີ ແຕ່ວ່າກໍຊິໃຫ້ເບິ່ງແບບຄ່າວໆເນາະ ຊິໃຫ້ເບິ່ງແບບຄ່າວໆໄປເລີຍ. ຊິຂີ່ລົດແບບໄວໆ ສະປີດໆໜ້ອຍໜຶ່ງ. ເພາະວ່າເຮົາໄປຊື້ຂອງກິນ ແລ້ວເຮົາກໍຖ່າຍອ້ອມໄປເລີຍເນາະ ຊິຖ່າຍໄລຍະທາງໄປຮອດເຮືອນພຸ້ນລະ. ເອົາ ຊິບໍ່ໄດ້ເຂົ້າຕະຫຼາດນະ. ທາງມີແຕ່ເປັນຄວກຂອງສັດເນາະ ຂອງສັດວ່າຊັ້ນຊະ. ສຸດຂີດໄປເລີຍເນາະ ລົງຕາມເສັ້ນທາງແບບໄວໆ ແບບໄວໆ ພີ່ນ້ອງ. ໄປແບບໄວໆເນາະ. ອັນນີ້ຈະເປັນແມ່ນ້ຳເນາະ ແມ່ນ້ຳ ໂອ້ຍ ແບບໄວໆເລີຍ ມາສະປີດຕໍ່ເລີຍພີ່ນ້ອງ. ດຽວຕອນແລງບາງທີອາດຈະມີຄລິບໄປສຳພາດສາວໆເນາະ ສຳພາດສາວໆຢູ່ໃນຕາມເສັ້ນທາງເນາະ. ຄລິບນີ້ບໍ່ມີຫຍັງຫຼາຍເນາະ ຂີ່ລົດເລາະເສັ້ນທາງຢ່າງດຽວເນາະ ໄປທາງດຽວ ໄປຈັ່ງໃດເນາະ. ລົດຫັ້ນແປກເວີຍ ຄືມາທາງດຽວ. ໂອ້ ໂອ້ ສະປີດເຕັມທີ່ພີ່ນ້ອງ. ກັບເມືອບ້ານເນາະ ແລ້ວຈະຂີ່ລົດຫຼັງຈາກຊື້ຂອງກິນແລ້ວ ກັບເມືອບ້ານສະປີດແບບເຕັມທີ່ພີ່ນ້ອງ. ດຽວເຮົາຈະລ້ຽວຊ້າຍຢູ່ຕົງນີ້. ເສັ້ນນີ້ເປັນເສັ້ນທີ່ສາວໆມັກຈະມານັ່ງລົມກັນໃນຍາມແລງເນາະ ມາໂອ້ລົມກັນ ແລ້ວມາຢືນຖ່າຍຮູບເນາະ ໃນຍາມແລງໆ ພີ່ນ້ອງເອີຍ ຕາມເສັ້ນທາງເສັ້ນນີ້ແຫຼະເນາະ. ດຽວຕອນແລງເຮົາຊິໄປຖ່າຍໃຫ້ທຸກຄົນໄດ້ເບິ່ງກັນເດີ ແຕ່ຕອນນີ້ເຮົາຊິບໍ່ໄດ້ຖ່າຍຄລິບ ເຮົາຊິຖ່າຍເອົາແຕ່ສ່ຳນີ້ເນາະ ຕອນແລງດຽວຊິລົງຄລິບໃຫ້. ພີ່ນ້ອງເຫັນສາວໆທີ່ຢືນຢູ່ບໍ່ເນາະ? ເພາະວ່າຕອນແລງອາດຈະມາເຕັມ ແຕ່ຕອນນີ້ມາບໍ່ຫຼາຍເນາະ. ວິ່ງຕາມໄລຍະທາງເລີຍພີ່ນ້ອງ. ຕອນແລງສາວໆຈະມາເຕັມເລີຍຕາມເສັ້ນທາງນີ້ເນາະ. ເສັ້ນທາງໂຕນີ້ເປັນເສັ້ນທາງທີ່ສາວໆມັກຈະມາຖ່າຍຮູບ ມານັ່ງໂອ້ນັ່ງລົມກັນເນາະ. ດຽວຈະວິ່ງເຕັມທີ່ເລີຍ. ສະປີດຢ່າງເຕັມທີ່ເນາະ. ທາງໜ້າມັນມົວເນາະ ອາດຈະເປັນພູໂຮງເດີ ພູໂຮງທີ່ພໍ່ແມ່ພີ່ນ້ອງຄົນໄທມັກຂຶ້ນໄປເນາະ ມັກຂຶ້ນໄປ. ແຕ່ຕອນນີ້ມັນມີເມກມີຫຍັງບັງພູຢູ່ເນາະ ພູກໍເລີຍບໍ່ງາມ. ວ້າວ ວ້າວ ວ້າວ. ບ້ານແລ້ວເດີພີ່ນ້ອງເດີ. ເອົາມາເບິ່ງກັນ. ອັນນີ້ຢູ່ຫ້ອງການຕາແສງ ມີການຊ່ວຍເຫຼືອກັນເນາະ ປົວແປງຕາແສງ ຫ້ອງການຕາແສງ. ເສັ້ນທາງເຂົ້າໝູ່ບ້ານເດີ. ວ້າວ ເສັ້ນທາງເຂົ້າໝູ່ບ້ານເນາະ ເຂົ້າໝູ່ບ້ານຄອບຄົວນ້ອງໄອທີພີເອັມ ພີ່ນ້ອງເອີຍ. ເຖິງແລ້ວ ເຢ້ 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 ວ້າວ ເຖິງແລ້ວ ເດັກໆ ເດັກໆ.